ກະຖືວ່າຕອນນີ້ທາງຊ່າງເພິ່ນກະກຳລັງເລີ່ມຈອດປະຕູໜ້າບ້ານຂອງນ້ອງໂອ ຫຼືວ່າປະຕູຮົ້ວນັ້ນແຫຼະເນາະ. ຖືວ່າເລີ່ມເປັນຮູບເປັນຮ່າງ ແລ້ວກະຈະທຳການຈອດໄດ້ບາດນີ້. ອ່ອນເນາະ ຫຼັກອັນນີ້ກໍເນາະ ຕີຫຍຸບຫຍຸບຫຍຸບ. ແຫ້ງແລ້ວ ເຂົາໃສ່ເຫຼັກນ້ອຍ. ບໍ່ ຫຼັກມັນແຫ້ງແລ້ວ ເຫຼັກມັນນ້ອຍ. ເຫຼັກເຂົາສຽບ ໂອ້ ໄວແທ້ນະ. ກະຖືວ່າຕອນນີ້ກະຍັງຢູ່ບ້ານຂອງນ້ອງໂອເພິ່ນອີກຄືເກົ່າເດີພີ່ນ້ອງເອີຍ. ບັນຍາກາດກະຖືວ່າຫາກະເລີ່ມຊິເຢັນໆແດ່ເນາະ. ຖືວ່າແດດຫຼາຍພີ່ນ້ອງເອີຍ ປັດຈຸບັນນີ້ຝົນກະບໍ່ຄ່ອຍຕົກ. ປີນີ້ຮູ້ສຶກວ່າແລ້ງພີ່ນ້ອງເອີຍ. ກະຍັງຢູ່ບ້ານຂອງນ້ອງໂອເພິ່ນອີກຄືເກົ່າເດີຕອນນີ້. ກະພໍດີວ່າຫຼັງຈາກທີ່ຊ່າງເພິ່ນກະໃສ່ຕາຂ່າຍ ກະຖືວ່າເສັດສິ້ນເປັນທີ່ຮຽບຮ້ອຍເນາະ. ແຕ່ວ່າຍັງບໍ່ທັນແລ້ວເນາະພີ່ນ້ອງ ຄືຕາຂ່າຍເພິ່ນນະບໍ່ພໍ ຍັງດ້ານນັ້ນດ້ານໜຶ່ງ ແຕ່ວ່າດ້ານນີ້ກໍຖືວ່າເສັດສິ້ນໄປແລ້ວ. ຖືວ່າຫຼັງຈາກທີ່ໃສ່ຕາຂ່າຍອອກມາກໍ ໂອ້ ງາມພີ່ນ້ອງເອີຍ. ສັດຊາວາສິ່ງກໍບໍ່ສາມາດຈະເຂົ້າໄປໃນບໍລິເວນບ້ານນ້ອງໂອໄດ້ ຖືວ່າສາມາດປູກຜັກປູກຫຍ້າໄດ້ເນາະ ຫຼືວ່າປູກຕົ້ນໝາກມ່ວງກໍສະດວກສະບາຍ ເຮັດຫຍັງກໍຄັກເນາະພີ່ນ້ອງ ຖ້າວ່າມີຮົ້ວ ເວົ້າບັດຊັ້ນຊະ. ກໍຄືຕອນນີ້ຫຼັງຈາກທີ່ຕາຂ່າຍເພິ່ນເບິດ ທາງຊ່າງເພິ່ນກໍນີ້ແຫຼະ ຈະທຳປະຕູ ຫຼືວ່າຈອດເຫຼັກໄຂປະຕູນ້ອງໂອນີ້ແຫຼະ ເຮັດປະຕູໃຫຍ່ ເວົ້າງ່າຍໆກໍໄດ້. ຖືວ່າທາງນີ້ກໍກວ້າງເນາະພີ່ນ້ອງ ສາມາດລົດໃຫຍ່ແລ່ນເຂົ້າມາໄດ້ນີ້ແຫຼະ. ລົດບ່າວລາວເພິ່ນກໍຍັງເອົາເຂົ້າມາໄດ້. ເຊິ່ງວ່ານ້ອງແຕກະ ມື້ນີ້ກະ ບ່າວແອນກະເອົາຂອງຝາກຈາກທາງແມ່ນາເພິ່ນນັ້ນແຫຼະເນາະ. ຄືທີແລກໆກະເຄື່ອງນະມັນມາຮອດບ້ານດົງມັງແງວແລ້ວ ແລະທີນີ້ນ້ອງແຕເພິ່ນນະໄປຝາກທ້ອງ ກໍເລີຍໂທຫານ້ອງແຕບໍ່ຕິດ ເພິ່ນກໍເລີຍໂທໄປຫາບ່າວແອນຕໍ່ເນາະ. ນີ້ແຫຼະບ່ອນເພິ່ນຈະເຮັດປະຕູໃຫຍ່ເນາະພີ່ນ້ອງເອີຍ. ຖືວ່າມື້ແລງນີ້ເພິ່ນໜ້າຈະໄດ້ເທຄານເນາະ ເທຄານໂຕນີ້ແຫຼະ ມື້ອື່ນມາກໍໜ້າຈະໃສ່ຕາຂ່າຍລ້ອມບ້ານ. ໂອ້ ທາງຊາວເທືອງລາວກະເສຍຫຍ້າພີ່ນ້ອງເອີຍ. ບັນຍາກາດຖືວ່າແດດ ແດດຫຼາຍພີ່ນ້ອງເອີຍ. ນ້ຳນີ້ກະມີໃຊ້ ຮົ້ວກະງາມບາດນີ້. ໂອ້ ມັນກະເບິດຊ່ຳນີ້ແລ້ວພີ່ນ້ອງເອີຍ ກະຖືວ່າຄົບເຄື່ອງເລີຍຊ່ຳນີ້ເນາະ. ອັນນີ້ຈະເປັນເຫຼັກ ເຫຼັກກ່ອງ ເຫຼັກກ່ອງພີ່ນ້ອງເອີຍ. ປົບແດດບໍ່? ຊ່າງກໍຢ້ານແດດຄືກັນເນາະ. ເອົາ ສະບາຍດີເດີ ສະບາຍດີສາວໄລ ບ່າວລາວເພິ່ນ. ຂີ້ຮ້າຍກໍຢ້ານແດດຢູ່ໃດ໋. ຢ້ານຄືກັນເນາະ ຢ້ານຄືກັນເລີຍຊະກັບຂ້ອຍ. ມັນແດດ ມັນບໍ່ມີບ່ອນຢູ່ເນາະ ຈັກຊິໄປນັ່ງທາງໃດ. ເອົາຜ້າໄປຂັງໄວ້ດູຕາເວັນຮະ. ນັ່ງຜ້າໃນເຮືອນບໍ່ມີອາກາດເຂົ້າເນາະ. ໂອ້ຍ ບໍ່ຈັກຮູ້ທາງຮູ້ເຂົ້າ. ຖືວ່າເພິ່ນເລີ່ມຈອດໂຕນີ້ແລ້ວບາດນີ້. ເອົາໄປເຮັດລາວຕາກຜ້າຄັກໆໄດ໋ນີ້. ບໍ່ໄດ້ ບໍ່ໄດ້ ລາວຕາກຜ້າ ຈັບລາວ ຈັບລາວ. ເວລາທີ່ຄົນລາວເພິ່ນໄປອັນທຳງານຢູ່ຝັ່ງໄທເດ້ ເວລາລົດເມເພິ່ນຊິຮອດໄຟແດງເດ້ ເພິ່ນກະເຕືອນວ່າ ຈັບລາວ ຈັບລາວ ຫັ້ນນະ. ຜູ້ບໍ່ມີບັດນີ້ນະ ຜູ້ແບບວ່າບໍ່ເຂົ້າໃຈພາສາລາວນີ້ວ່າ ຕຳຫຼວດຊິມາຈັບບໍ່ຫັ້ນນະ. ເຂົາວ່າຈັບລາວ ຈັບລາວເນາະ. ຜູ້ມີບັດນັ້ນເປັນຄົນລາວໜ້ອຍ. ຕື່ນເຕັ້ນແລ້ວນະແມ່. ອັນທີ່ຈິງແລ້ວເພິ່ນໃຫ້ຈັບລາວ ອັນລົດອັນນັ້ນ ໃຈຂວາມໃຈຫາຍແລ້ວ. ໃຈຂວາມໃຈຫາຍເດ້. ຊ່ວງນັ້ນບໍ່ຄ່ອຍມີບັດກັນດອກ. ສະໄໝຍຸກ 90. ເພິ່ນໃຫ້ຈັບລົດຊິເບກ ຢ້ານຫົວດ່ວນ. ເຮົາເຂົ້າສູນບໍ່ໄດ້ເນາະ ຈັບລາວເນາະ. ຈັບລາວ ຈັບລາວ. ອັນນີ້ກໍໄດ້ຍິນຜູ້ໃຫຍ່ເພິ່ນດອກມາເວົ້າສູ່ຟັງ ກໍເລີຍມາເວົ້າຕໍ່ຊະ. ລົດເມມັນມີເດ້ແນວຈັບເນາະ. ບ່າວແອນກໍເຄີຍໄດ໋ ໄປຝັ່ງໄທແຫຼະ ຮອດໄຟແດງ ແລະເພິ່ນເບກບາດດຽວຫັ້ນນະ. ບ່າວແອນຢູ່ທ້າຍຈົນໄປຮອດບ່ອນໂຊເຟີຂັບລົດປັບ. ຜູ້ຍິງຜູ້ສາວບໍ່ຄັບ? ຜູ້ເຖົ້ານີ້ແຫຼະ. ໂອ້ ຜູ້ສາວ ແລ່ນເນາະ ຢູ່ໜ້າພຸ້ນ. ຜູ້ສາວຂັບ ຂ້ອຍຍັງຊິຮອດກ່ອນ. ໂທ້ ເກືອບຫົວດ່ວນ ເກືອບແມ່ນອ່ອນອອກທາງແວ່ນພຸ້ນເລີຍ. ແຕ່ເພິ່ນເລັ່ງອັນນັ້ນໃນລົດຢູ່ຫັ້ນນະ. ເລັ່ງຫັ້ນອີ່ຫຼີ. ເລັ່ງເບກ ເລັ່ງເບກ. ໂອ້ ເລັ່ງແລ້ວເບກ. ເພິ່ນຄິດວ່າມັນຊິວິດໄຟແດງບໍ່ ຫຼືວ່າຈັ່ງໃດ ເລັ່ງ ແບບນັ້ນ ອີ່ຫຼີ. ເລັ່ງແລ້ວກໍເບກ ເລັ່ງແລ້ວກໍເບກ. ຮອດໄຟແດງເບກຈຶກບາດດຽວ. ທາງນີ້ກໍຮ້າຍ ມັນບໍ່ໄດ້ຕັ້ງໂຕເນາະ ບຶ້ມ ຕີທາງໜ້າ ລົບບຶ້ມເນາະ. ເອົາຖິ້ມມາໃຫ້ແດ່ ແບ່ງໃຫ້ນີ້. ງົວໂຕນີ້ ທາງນີ້ຊິເປັນໄປຫຍັງບໍ່? ໂອ້ຍ ໂອ້ຍ ມັກກິນອີ່ຫຼີງົວໂຕນີ້ເນາະ. ຕາຍກໍໄດ້. ເຮົາບໍ່ແປງ ສາວຊິແປງໃຫ້. ມັກລັກເສື້ອຜ້າອີ່ຫຼີງົວໂຕນີ້. ຍ່າງອອກມາທາງນັ້ນກໍບໍ່ໄດ້. ງົວໂຕນີ້ມັກລັກເນາະ. ຖືວ່າໄຟໂຊລາເຊວເພິ່ນນີ້ກໍຄືຊິຮຸ່ງຄັກຍາມກາງຄືນນີ້. ປິດໄວ້ໄດ໋. ເພິ່ນປິດບໍ່? ແມ່ນ. ໂອ້ ແລ້ວເພິ່ນປະຢັດໄຟ. ເພິ່ນປະຢັດໄຟ ໄດ໋. ໂອ້ ບາດນີ້. ບໍ່ໄດ້ເປີດໄວ້ຄືນບໍ່? ບໍ່ໄດ໋. ປິດຈັກໂມງອະນະ? 9 ໂມງ 10 ໂມງແລ້ວກໍປິດແຫຼະ. ມັນເບິດບໍ່ ຫຼືລາວປິດ? ບໍ່. ລາວປິດ. ເບິດໄດ໋. ໃນເຮືອນຂ້ອຍຊອດແຈ້ງໄດ໋. ແຮງແຜ່ນໃຫຍ່ຊ່ຳເນາະ. ສ່ຳກັນກັບໃນເຮືອນອັນນີ້ນະ. ແຕ່ກ່ອນ 700,000 ນະ ດຽວນີ້ຂຶ້ນ 750,000 ແລ້ວເພິ່ນວ່າ. ແມ່ນບໍ່? ແມ່ນ. ໄອ້ຊື້ ຂ້ອຍຊື້ແລ້ວຈົນວ່າດອກລະລ້ານ. ຂ້ອຍກໍຢາກໄດ້ຢູ່ ຂ້ອຍຫາກບໍ່ມີເງິນຊື້ ພໍໄດ້ແຕ່ຊື້ໃຫ້ໝູ່ນີ້ແຫຼະ. ຄືເຮືອນເຈົ້າຫັ້ນແຫຼະ ບັດຮົ່ວເດ້ ລົ້ມຊ້າຍລົ້ມຂວາ. ເຮືອນເຈົ້າກໍຄືກັນແຫຼະ ຮົ່ວນີ້. ບໍ່ສ່ຳເຮືອນນ້ອງໂອ. ບໍ່ຖຽງ ປວກກັດເບິດແລ້ວ ລະຂົ້ວ. ເຮືອນຂ້ອຍກໍໃຊ້ໄມ້ປີກແປ້ນ ເຮືອນຂ້ອຍກໍໄດ້. ປວກເບິດແລ້ວທາງຫຼັງ ກັດເບິດແລ້ວ. ນີ້ຄັກອີ່ຫຼີນີ້ ມັນກໍສຸດຍອດແລ້ວ ໃສ່ອັນນີ້ ແດດ ພີ່ນ້ອງເອີຍ. ດຽວລໍຖ້າທາງຊ່າງເພິ່ນເຮັດປະຕູກ່ອນ ເພິ່ນວ່າຍັງແດດ. ດຽວເຮົາກໍຊິໂຈະໄວ້ກ່ອນຊະ. ເອົາ ຄືວ່າເພິ່ນເລີ່ມຈອດປະຕູບ້ານນ້ອງໂອແລ້ວເນາະ. ກໍຊິຢືນໄກໆແດ່ເດີພີ່ນ້ອງເອີຍ ເພາະວ່າຢ້ານເສດເຫຼັກ ຢ້ານເສດເຫຼັກມັນກະເດັນມາໃສ່. ນີ້ແຫຼະ ຄືວ່າ ໂອ້ ສຸດຍອດພີ່ນ້ອງເອີຍ ເປັນໄຟສຸດຍອດ. ໝາຖືກແສງມັນກໍເຈັບຄືກັນເນາະ. ເຫັນແລ້ວບໍ່ ສົ້ນມັນລາວຫາຍ ເຫັນແລ້ວໄດ໋ລາວວ່າ. ຕັດເອົາບໍ່ຈັກ. ບໍ່ ມັນຢູ່ບ່ອນສີຫັ້ນເດ້. ພໍດີສາມຄົນກູມານະ ບໍ່ເຫັນ. ວາງລົງເລີຍ. ໂອ້ຍ ເປັນຫຍັງກໍດີ. ຄືວ່າເພິ່ນເລີ່ມຈະໃສ່ນ້ຳຈັບອີກແລ້ວ ໃສ່ສີ່ຮາວເນາະພີ່ນ້ອງເນາະ ໃສ່ສີ່ຮາວນີ້ແຫຼະ. ເບິ່ງເພິ່ນຊິເຮັດອັນໃດອັນນະ. ຄືວ່າເພິ່ນຊິເລີ່ມເນັ່ງນ້ຳ ເນັ່ງຕາຂ່າຍ. ກ່ຽວ ຍໍຂຶ້ນ ເອົາອັນນີ້ມາ. ດຶງນ້ຳກັບ. ນີ້ລະ. ເປັນຮູບເປັນຮ່າງແລ້ວບາດນີ້ເນາະ ປະຕູນີ້ ສະແດງວ່າ ໂອ້ ມາມື້ອື່ນນີ້ ເຈົ້າວ່າໃສ່ໄດ້ບໍ່ຈັກນີ້? ມັນຈອດໄດ້ເດ້ກາງຄືນ ແຮ່ງບໍ່ເຫຼື້ອມຕາເດ້ກາງຄືນ. ເຂົາວ່າພາແມ່ນເຫຼື້ອມມາມັບ ມາມັບຢູ່ເດ້. ຖືວ່າເລີ່ມເປັນຮູບຮ່າງແລ້ວ ພີ່ນ້ອງເອີຍ ປະຕູບ້ານນ້ອງໂອໄດ໋ນີ້. ຄັກໆໆ ໆ. ພໍດີເປະນີ້ແໝ ງາມປາດແຕ້ມເນາະ. ຖືວ່າເຂົ້າສາກຄັກປານຫຍັງ. ຮົ້ວກໍມາດຕະຖານຂະໜາດ ໃສ່ຕາຂ່າຍແລ້ວກໍໃສ່ເຫຼັກອີກ ປາດໂທ້ ມັນກໍສຸດຄັກສ່ຳນີ້ແລ້ວ ຮົ້ວ ຫາຄັກກວ່ານີ້ບໍ່ໄດ້ແລ້ວ. ຄ້ອນບໍ່ມີ ຄ້ອນໄດ້ ຄ້ອນບໍ່? ໃຊ້ຄ້ອນປ້ອນໃຫ້ເພິ່ນ ອັນນີ້ບໍ່? ຄ້ອນກໍສີດຽວກັບອັນນັ້ນອີ່ຫຼີເນາະ ມາເປັນຊຸດແມ່ນບໍ່ນີ້? ຄ້ອນແຖມກົງ ຄິດວ່າໜ້າຊິແມ່ນເດ້ນີ້. ໃສ່ສີ່ຮາວ ອີກເລີຍ ອັນຮາວກາງນັ້ນ ບໍ່ ກູ ບໍ່ໄດ້ສອນ ຄູບໍ່ໄດ້ເຊື່ອ. ອ່ະ ສອນ ເອົາຄ້ອນເຂົ້າມາ. ດຽວຢ່າເພິ່ງ ຢ່າເພິ່ງ ກໍຈະທ່ານີ້ດຽວກັນ. ໂຕດຽວກັນເນາະ ແຕ່ວ່າຄົນລະສະຫຼະຊື່ໆເດ້ນະ. ທຸງດຽວກັນ ບຸນດຽວກັນ. ນີ້ແມ່ໂຫ. ບ່ອນຊຸມສ້າງເພິ່ນເນັ້ນນະ ມັກຈັບກັນເໜັງໄກ່ເດ້ ເພິ່ນເໜັງໄກ່ເດ້. ຍັງບໍ່ພໍເດ້ ຍັງບໍ່ພໍເດ້. ຍັງ ທຸກຕົວກໍຢູ່ພີ້ແລ້ວ ນີ້ຊຸດເລັກໄດ້ ໄດ້ໄປດູເດີ. ມັນກໍທູບຈອດບໍ່ໄດ້ເລີຍ ທູບຈອດ ທູບອອກນະ. ເອົາ ຊິໂນຈະໄປຖາມຫາລົດເສື່ອມບໍ່ມີດອກ ເຂົາບໍ່ຮູ້ນຳເຈົ້າໄດ໋. ລົດເສື່ອມມັນມີແຕ່ຢູ່ໄທເດ້. ຖ້າເປັນນ້ອງເມຍ ລົດເສື່ອມ ລົດເສື່ອມບໍ່ຮູ້ຫຍັງ ບໍ່ມີດອກ. ຮ້ານຂາຍຢູ່ຊິໂນ ບໍ່ ລົດເສື່ອມບໍ່ມີໄດ໋ ມີແຕ່ລົດຈອດແມ່ ມີແຕ່ທູບຈອດ. ມາເລີຍ. ໄປທາງໃນບໍ່? ເຮັດ ໂຍ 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 ບັກແຫຼ້ ມຶງຢ່າເວົ້າແຂງຫຼາຍ ມີຜົວໄວ້ເດ້. ໂອ້ ແຂງ ບັກນ້ອຍນະມຶງນີ້ ເປັນໄງບໍ່? ນະ ຄູ່ໄປກ່ອນໂລດ ຄູ່ແຕ່ເດັກນ້ອຍເນາະ ແນວມັນແຫຼະ. ເອົ້າ ມັນໃຫຍ່ບໍ່ໃຫ້ເຂົາໄດ້ຊະ ມັນໃຫຍ່ ມັນຄູ່ຄືນແລ້ວບັດນີ້. ບັກນັ້ນຈະບໍ່ກິນເຂົ້າ ລູກບໍ່ຊ້ຳ. ທາງນີ້ກໍຈອດ ທາງນີ້ກໍດຶງ ພີ່ນ້ອງເອີຍ ຜູ້ໜຶ່ງດຶງ ຜູ້ໜຶ່ງຈອດ. ຢ່າໄປເດີ ຢ່າໄປເດີ. ອ່ະ ເບິ່ງເພິ່ນຈອດກ່ອນເທົ່ານີ້ ບໍ່ໄດ້ແນມເບິ່ງໄດ້ ໃຫ້ກ້ອງເບິ່ງຜູ້ດຽວ. ບໍ່ລັກຕັດເອົານະ ເອົາເລີຍ ຮອດເຄິ່ງເນາະນີ້ໄປ ແຮງນ້ອຍໄປເລື້ອຍໆນີ້ແມ່. ໂອ້ຍ ວຽດລັອກກັນແລ້ວ. ເຂົາຂາຍເປັນໂລບໍ່ ຫຼືຂາຍເປັນກອງ? ເພິ່ນວ່າ 100 ແມັດແມ່ນບໍ່? ນັ້ນເດ້ ອັນນີ້ 20 30 40 50 60 ຮອດຢູ່ 60 ແມັດ ບໍ່ຮອດ 100 ສີ່ຮາວເລີຍ ປາດໂທ້ ຄັກແລ້ວ. ໃສ່ແຕ່ຕາໜ່າງມັນກໍຍັງຄັກແລ້ວ ໃສ່ນ້ຳຈັບເພີ່ມແຮງຄັກກວ່າເກົ່າ ແຮງແໜ້ນ. ມັນກໍເຄີຍຢູ່ນະ ນີ້ຕະຫຼອດ ທັງມື້. ແຕ່ໄຕ່ໂຄມບໍ່ແລ້ວເນາະ ມັນບໍ່ແລ້ວໄດ໋ ມື້ໃດກໍມື້ນັ້ນໄຕ່ໂຄມນີ້ ໄຕ່ໂຄມແລ້ວໂລດເນາະ. ອ່ອນເນາະ ຫຼັກອັນນີ້ກໍເນາະ ຕີຫຍຸບຫຍຸບຫຍຸບ ແບບມັນຍັງບໍ່ທັນແຫ້ງນະ ແຫ້ງແລ້ວ ເຂົາໃສ່ເຫຼັກນ້ອຍ ບໍ່ ຫຼັກ ມັນແຫ້ງແລ້ວ ເຫຼັກມັນນ້ອຍ ເດືອນຍັງ ເຫຼັກເຂົາສຽບ ໂອ້ ໄວແທ້ນະ ຊິກ້າເຂົ້າ ໂອ້ຍ ຍັງຈະຫຍິບຄ້ອນຢູ່ ຢ່າງຄ້ອນກັນ. ຮອດຢູ່ 60 ແມັດຢູ່ນີ້. ຈອດນະ ຈອດນີ້ແລ້ວ. ໂອ້ ກໍບໍ່ຂີ່ແລ້ວ ຈອດໄວ້ແລ້ວເນາະລົດ. ເອີຍ ຕູ້ບໍ່ດີຈັກ. ເອີ ຕູ້ບໍ່ດີນີ້. ເຄື່ອງມາວັດໝົດແລ້ວ. ຕີຟືນຕີໄຟ ໄຟໄດ້ແຕ່ 200 ໄຟ. ໄຟບໍ່ພໍເນາະ. ແລ້ວ. ເອີ ໄຟບໍ່ພໍ. ເດ້ນະ ອັນນັ້ນຈະບໍ່ໄດ້ບໍ່? ຕູ້ເຊື່ອມໄຟ. ແມ່ນ ດອກໄຟຕົກຍຸບໆແລ້ວເດ້. ບໍ່ຮອດບໍ່? ບໍ່ ແຕ່ໄຟເບີຍັງກິນບໍ່ເຖິງນະ. ເອີ ໄຟເບີກໍໃຊ້ບໍ່ໄດ້ຊ້ຳ ໄຟເບີຍັງກິນແຮງ. ຕັດລົງໄດ້ເລີຍ ມັນຢູ່ນະ. ໂອ້ຍ ເບິດຖ່ານຢູ່ນັ້ນນະ. ໂອ້ຍ ໄປເບິ່ງໄດ້ ໄປເຮືອນໝໍຊຳໄປ ລອງຕັດເບິ່ງ. ແຕ່ວ່າມັນບໍ່ເຖິງກໍບໍ່ເຖິງແລ້ວນະ ບໍ່ຕ້ອງເວົ້າຍາວນະ. ໄຟເຈົ້າ 200 ໜຶ່ງ. ກັບອີກຢ່າງສາຍມັນກໍມາໄກເດ້. ແມ່ນ. ສາຍມັນຈາກໝໍ້ແບງໃຫຍ່ມາຮອດພີ້ມັນກໍໄກແລ້ວ. ອັນດຽວກັນເຮືອນຂ້ອຍຢູ່ພີ້ ເຊື່ອມບໍ່ໄດ້ແລ້ວ. ໄຟແຄ່ນັ້ນ. ໝໍ້ມັນໄກ. ໄຟບໍ່ພໍ. ໝໍ້ມັນໄກ. ໄກແລ້ວ ເຮົາເຊື່ອມມັນກິນໄຟແຮງ ໄຟຕົກເບິດເຮືອນ. ຄັນສີ່ສາຍນີ້ບໍ່ຕົກ ອັນນີ້ສອງສາຍນີ້. ມັນກໍຍັງມາຍີ້ຢູ່ສາຍໄຟໃນເສົາເນາະ ມັນເກີນລະ. ມັນເກີນ ພັດໄຟພັດ ປຸ້ 100 ແມັດ. ເອົາມາລົງອີກໝໍ້ໜຶ່ງໄດ້ໃນໝູ່ບ້ານ. ແມ່ນ. ໃນຂ້າງໃນນີ້ ມັນຍັງ ໄຟບໍ່ເຖິງ ພີ່ນ້ອງເອີຍ. ເນາະ ພີ່ນ້ອງເອີຍ ກະຊັ້ນກະປະມານນີ້ແຫຼະຊະ ສຳລັບຄລິບນີ້ກໍໄດ້ ຂໍໂຕຈົບຄລິບກ່ອນ. ມີແຕ່ວ່າມາມື້ອື່ນນີ້ກໍໜ້າຈະເປັນຮູບເປັນຮ່າງແລ້ວແຫຼະ ປະຕູທາງເຂົ້າບ້ານນ້ອງໂອນີ້ແຫຼະ. ເຊິ່ງມື້ນີ້ກໍບໍ່ຮູ້ວ່າເພິ່ນຊິຈອດໄດ້ສ່ຳໃດ ເພິ່ນວ່າໄຟມັນຢາກຕົກມັນຍຸບ ມັນບໍ່ເປື່ອຍຊ້ຳ ເພິ່ນວ່າ. ເປື່ອຍຢູ່ ແຕ່ຕ້ອງທຳໃຈແລ້ວ. ເອີ ອັນນີ້ ເອົາ ກະຊັ້ນກະຈົບຄລິບກ່ອນເດີ ບາດນີ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ.